ນແປດເກົ້າໃບພຸ້ນວ່າ. ເບິ່ງເດີພີ່ນ້ອງ ຊິນັບເບິ່ງກ່ອນ ແລ້ວຈັ່ງຊິໃຫ້ນ້ອງມາຍນັບເບິ່ງອີກທີ. 100,000 ໃບແສນເດ້ນີ້ເນາະ, 200,000 300,000 400,000 500,000 600,000 ພີ່ນ້ອງເອີຍ ກໍຄື 1,000 ບາດ. ເອົາ ນ້ອງມາຍ. ໂດຍ ຂອບໃຈ. ແລ້ວປາຍມັນອີກ 30,000 ພີ່ນ້ອງ 40 ພຸ້ນແລ້ວ ປົກກະຕິມັນຖ້າເອົາຫານນະ ແຕ່ວ່າເພິ່ນຫັກຄ່າທຳນຽມໄປ 10,000 ເອົາໄປເລີຍ. ເຈົ້າຮູ້ບໍ່ຊື່ເພິ່ນນະ? ວ່າລາມຮອດພື້ນພີ້ແລ້ວເຮືອນ ຄັນເວົ້ານັ້ນເນາະ ລະວັງດີໆເດີ ປັກຟືນປັກໄຟ. ໂດຍ. ຄັນວ່າຝົນຮົ່ວຫະ ແຕ່ຢ້ານແທ້ນີ້. ນ້ອງມາຍ ສົມມຸດວ່າເຮັດເຮືອນຄົວນີ້ ແຜນເຈົ້າ ເຈົ້າຊິເຮັດໄປທາງໃດນີ້ ເຮືອນເຈົ້ານະ? ເຮັດໄປທາງຫ້ອງນ້ຳນີ້ບໍ່? ໂດຍ. ໂອ້ ຊິມຸງອອກນີ້ນີ້ເນາະ. ໂດຍ. ມຸງກວມກັນເລີຍນະ ຫ້ອງນ້ຳເນາະ ເປັນເຮືອນຕິດ ມັນກະຊິບໍ່ຢ້ານປານໃດນີ້ເນາະ. ໂດຍ. ອໍ ໂດຍ ພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ການອອກ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມາກະໄດ້ພີ່ນ້ອງເອີຍ. ແວະວຽນເຂົ້າມາບ້ານສາມໄວລຸ້ນ ບ້ານໄວລຸ້ນ ນີ້ກໍຊິເປັນເຮືອນນ້ອງຖ້ວຍທອງ ພີ່ນ້ອງເອີຍ. ຫຼັງນີ້ກໍໄດ້ ຫຼັງນັ້ນຊິເປັນເຮືອນນ້ອງຈ້ອຍ. ໂອ້ ໄດ້ຮົ້ວບ້ານງາມອີ່ຫຼີນ້ອງຈ້ອຍນີ້ ໄດ້ຮົ້ວຄັກຮົ້ວແນ່. ຫຼັງນີ້ຊິເປັນນ້ອງຊາຍຫຼ້າພີ່ນ້ອງ. ຫຼັງນັ້ນໜຸ່ມດາວ ນ້ອງດາວເພິ່ນ. ນ້ອງຖ້ວຍທອງນີ້ຍັງບໍ່ໄດ້ປະຕູເພິ່ນ. ນ້ອງຊາຍຫຼ້າກໍຍັງ ກໍຖືວ່າພໍສົມຄວນແລ້ວພີ່ນ້ອງເອີຍ ຖືວ່າຢູ່ໄດ້ແລ້ວຊ່ຳນີ້. ເຮືອນຫຼັງບັກໃຫຍ່ພີ່ນ້ອງເອີຍເນາະ. ໂອ້ ແດດແຮງພີ່ນ້ອງເອີຍ ແດດຫຼາຍ ເຂົ້າມາກໍໄດ້ ມາທຳພາລະກິດ ມາຄຸຍກັບນ້ອງມາຍ ມາມອບເງິນໃຫ້ນ້ອງມາຍພີ່ນ້ອງເອີຍ ກໍຄືທາງອ້າຍແພັບເພິ່ນໄດ້ສົ່ງເງິນມາໃຫ້ນ້ອງມາຍ 1,000 ບາດພີ່ນ້ອງ 1,000 ບາດ. ເຮົາກໍເລີຍເປັນສະພານບຸນໃຫ້ເພິ່ນ ອ້າຍຝັ່ງໄທພຸ້ນລະພີ່ນ້ອງເອີຍເນາະ. ນ້ອງມາຍເພິ່ນຢູ່ເຮືອນເພິ່ນ ເພິ່ນບໍ່ວັດ ກໍເລີຍຍ່າງມາສັງເກດເບິ່ງເຮືອນຊານຂອງນ້ອງມາຍພີ່ນ້ອງເອີຍ. ສັງເກດເບິ່ງເຮືອນຊານຂອງນ້ອງຊາຍຫຼ້າ ເວົ້າງ່າຍໆຊະເນາະ. ໂອເຄພີ່ນ້ອງເອີຍ ໄປ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເຮືອນນ້ອງມາຍຢູ່ພຸ້ນ ໄປ. ນັ້ນເດ້ ເພິ່ນກໍບໍ່ໄດ້ໄປດຳນາມື້ນີ້ພີ່ນ້ອງເອີຍ. ວານນີ້ຖາມພໍ່ເພິ່ນວ່າບໍ່ຢູ່ ເລີຍມາແວ່ມື້ນີ້. ອໍ ມັນງາມອີ່ຫຼີນີ້ ເປັນພຸ່ມເປັນພຸ່ມຢູ່ແລ້ວພີ່ນ້ອງເອີຍ. ຄັກລະ. ສະບາຍດີນ້ອງມາຍ. ໂດຍ. ມັນຍ້ອນແສງ. ຕາ ເປັນໃດມື້ນີ້ບໍ່ໄດ້ໄປດຳນາບໍ່? ບໍ່ສຳບາຍ. ບໍ່ສຳບາຍ? ໂດຍ. ໂອ້ ນ້ອງອໍນິວເດ້ ຢູ່ນຳໃຜຕອນນະ? ຢູ່ນຳພໍ່. ໂອ້ ໄປສົ່ງໄວ້ນຳພໍ່. ໂດຍ ເຮົາມາເອົານົມ. ຈະມາເອົານົມມາໃຫ້ລູກ. ໂດຍ. ຕໍ່ ເປັນໄຂ້ກິນຢາແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ຄົນບໍ່ໄດ້ຕາກແດດແຕ່ເຫິງແລ້ວເນາະ. ໄປທຳງານຢູ່ວຽງ ມາຕາກແດດກໍເລີຍນັ້ນບໍ່? ບໍ່ຮູ້ ຮ່າງກາຍຮັບບໍ່ໄດ້ບໍ່? ອໍ ນ້ອງນ້ຳນ້ອງເທເດ້ ມື້ນີ້ໄປໃສມື້ນີ້? ນ້ອງເທໄປໄຖນາ. ນ້ອງເທໄປໄຖນາ? ໂດຍ. ໄຖນາໃຜນະ? ໄຖນານຳນ້ອງຖ້ວຍ. ໄຖນານຳນ້ອງຖ້ວຍທອງ? ໂດຍ. ໂອ້ ເພິ່ນໄປເຮັດນານຳນ້ອງຖ້ວຍທອງບໍ່? ໂດຍ. ເພິ່ນຈ້າງບໍ່ ຫຼືແບບໃດ? ໄປເຮັດເອົາເຂົ້າ ໜ້າຈະໄປເຮັດເອົາເຂົ້າ. ໂອ້ ແບບວ່າໄປເຮັດສິ້ນປີແລ້ວເພິ່ນແບ່ງເຂົ້າແບບນີ້ບໍ່? ໂດຍ ເພາະວ່າຍັງບໍ່ໄດ້ຖາມ ເປັນໄດ້ຍິນແຕ່ເພິ່ນເວົ້າ. ກໍດີແລ້ວຫາເນາະ ໄຄກວ່າຢູ່ລ້າແລ້ວຫານ້ອງໝາຍເອີຍ ຢູ່ລ້າແຮງບໍ່ໄດ້ຫຍັງເນາະ. ໂດຍ. ຊ່າງເປັນອີ່ຫຼີ. ວານນີ້ໄປດຳນາຢູ່ໃສວານນີ້? ຢູ່ບ້ານໂນນນາຄູນ. ທາງໃດໂນນນາຄູນ? ຄູນສອງ. ເອີ ຄືພາກອາຫົງໄປທາງນັ້ນບໍ່? ໂດຍ. ໂທ້ ອ້າຍລະເຂົ້າມາຫາວານນີ້ບໍ່ເຫັນ ບໍ່ໄດ້ມາຮອດພີ້ດອກ. ໄປຖາມພໍ່ເຈົ້າຢູ່ເຮືອນ ບໍ່ເຫັນແລ້ວ ລະບໍ່ໄດ້ເຂົ້າມາ. ມານີ້ລະບໍ່ທັນແວ່ເຮືອນພໍ່ເຈົ້າ ເຂົ້າມາເລີຍ. ເປັນໄດຊ່ວງນັ້ນ ຄືວ່າໄດອັນບໍ່ມີນ້ຳບໍ່? ໂດຍ. ຊ່ວງນີ້ເດ້ເປັນໄດ? ບໍ່ເບິດ. ບໍ່ເບິດບໍ່ໄດຮະ? ບໍ່ເບິດ. ໂດຍ ໂດຍ ໂດຍ. ອ່ະ ກໍຄືນ້ອງໝາຍມານີ້ ທີ່ອ້າຍມານີ້ ອ້າຍກໍມີພາລະກິດມາ ໂອ້ ຍ້ອນແສງນີ້ ມືດຕຶບເລີຍ. ເຈົ້າເປັນຫຍັງຈັ່ງເສົ້າແທ້ເດນີ້? ຮະ? ເມື່ອຍ. ເມື່ອຍ. ໂດຍ ວານນີ້ດຳນາແຂ່ງຝົນ. ນັ້ນແຫຼະ ຈັ່ງເປັນໄຂ້ ນັ້ນແຫຼະ ໂຕນັ້ນແຫຼະ ເພາະວ່າ ໂອ້ຍ ມືດ ບໍ່ເອົາດອກ ມຸມນີ້. ຮ່າງກາຍເຈົ້າມັນບໍ່ອັນທັນຮັບເດ້ເນາະ ເພາະວ່າເຈົ້າເຄີຍໄປທຳງານຢູ່ຮົ່ມເນາະ ນ້ອງໝາຍເນາະ. ງົວໃຜມາລ້ຽງ? ງົວເຈົ້າບໍ່? ບໍ່. ຄືມີເຊືອກຄູ່ໂຕໃຊ່? ໂອ້ ບໍ່ມີໃຜຢູ່ເນາະ ເຂດນີ້ເນາະ ໄປເບິດບໍ່? ໂດຍ. ນ້ອງຈ້ອຍກໍບໍ່ຢູ່ເຮືອນບໍ່? ບໍ່ຢູ່. ເອີ ນ້ອງເວົ້ານີ້ຢູ່ແຕ່ເຈົ້າຜູ້ດຽວເບິດເຂດນີ້ເນາະ. ກາງຄືນແລ້ວເຂົາເຈົ້າມາ. ກາງຄືນແລ້ວເຂົາເຈົ້າມາຢູ່. ໂດຍ. ເຮືອນນ້ອງຊາຍຫຼ້າຂຶ້ນແລ້ວບໍ່? ແລ້ວກໍຂຶ້ນແລ້ວໄດ໋ເນາະ. ຂຶ້ນແລ້ວ. ມານອນຄືກັນບໍ່ ອັນນັ້ນກໍໄດ້? ມານອນ. ເຮືອນນ້ອງຈ້ອຍ ເຮືອນນ້ອງດາວ ນອນຜູ້ລະຫຼັງເລີຍບໍ່ດຽວນີ້? ໂດຍ. ແລ້ວຢູ່ກັບໃຜກາງຄືນຢູ່ເຮືອນນີ້? ນ້ອງເທ ນ້ອງນິວ. ນ້ອງເທ ນ້ອງນິວ. ໂດຍ. ນ້ອງນ້ຳເດ້? ນ້ອງນ້ຳຢູ່ນຳພໍ່ ນ້ອງເທມານອນພີ້ດຽວນີ້. ເອີ ເພາະວ່າມາແຕ່ໄຖນາຄ່ຳແລ້ວ ອາບນ້ຳແລ້ວຂຶ້ນນອນເລີຍ. ອ້າຍວ່າຊິອັນນັ້ນ ວານນີ້ເງິນ 1000 ບາດ ນ້ອງໝາຍເອີຍ ອ້າຍແພັບເພິ່ນຝາກມາໃຫ້ເຈົ້າຊື້ນົມລູກ. ໂດຍ. 1000 ບາດ ເພາະວ່າຂ້ອຍໃຫ້ຫັກຄ່າທຳນຽມ ເພິ່ນວ່າມັນ 140,000 ເພິ່ນວ່າໃນຮ້ານນັ້ນນະ ກໍຫັກຄ່າທຳນຽມ 10,000 ເຫຼືອຢູ່ 630,000. ໂດຍ. ວານນີ້ຂ້ອຍວ່າຊິອັນ ຝາກໄວ້ນຳພໍ່ເຈົ້າ ຂ້ອຍຄິດໄປມາ ຢ່າແລ້ວ ຢ້ານລາວເມົາວ່າ ເລີຍ ລາວບໍ່ໄດ້ມາສາມມື້ ສາມມື້ລະ. ໂດຍ. ແມ່ນລາວບໍ່ມີໃນຖົງນີ້ນະມາ. ມີ ເຮົາໃຫ້ລາວວານນີ້ ໃຫ້ລາວ 50 ມາແຕ່ດຳນາ ຄ່າເອົານ້ອງນິວ. ຂ້ອຍບໍ່ກ້າໃຫ້ໄດ໋ ຂ້ອຍເທື່ອເອົາໃຫ້ແລ້ວບໍ່ເບິ່ງເຂົານ້ອງນິວເດ້ ຕາມເຈົ້າມາແຕ່ດຳນາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ເນາະ 1,000 ນະ ແມ່ນບໍ່? ປາຍມັນບາດ ປາຍມັນກໍ 30,000 ເພາະວ່າມັນຫັກຄ່າທຳນຽມ 10,000 ເດ້. ນີ້ເດ້ ເຈົ້າລອງນັບເບິ່ງເດີ. ບໍ່ກ້າສ່ຽງ ຂ້ອຍກໍໄດ້ວ່າຊິຝາກໄວ້ນຳພໍ່ເຈົ້າວານນະ ສ່ຽງບໍ່ໄດ້ ໄວ້ໃຫ້ເຈົ້າປັນເອງ ໃຫ້ເຈົ້າຢາກປັນບໍ່ຢາກປັນກໍແລ້ວແຕ່ເຈົ້າບາດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົ້າ ນັບທັງໃບ 10,000 ແປດເກົ້າໃບພຸ້ນວ່າ. ເບິ່ງເດີພີ່ນ້ອງ ຊິນັບເບິ່ງກ່ອນ ແລ້ວຈັ່ງຊິໃຫ້ນ້ອງມາຍນັບເບິ່ງອີກທີ. 100,000 ໃບແສນເດ້ນີ້ເນາະ 200,000 300,000 400,000 500,000 600,000 ພີ່ນ້ອງເອີຍ ກໍຄື 1,000 ບາດ. ເອົາ ນ້ອງມາຍ ໂດຍ ຂອບໃຈ. ແລ້ວປາຍມັນອີກ 30,000 ພີ່ນ້ອງ 40 ພຸ້ນແລ້ວ ປົກກະຕິມັນຖ້າເອົາຮ້ານນະ ແຕ່ວ່າເພິ່ນຫັກຄ່າທຳນຽມໄປ 10,000 ເອົາໄປເລີຍ. ເຈົ້າຮູ້ບໍ່ຊື່ເພິ່ນນະ? ຮູ້. ອ່ະ ຂອບຄຸນຂອບໃຈເພິ່ນແດ່. ໃຈອ້າຍແຟບຫຼາຍໆເດີ ທີ່ໂອນເງິນມາໃຫ້ນ້ອງ ກະຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ໄດ້ຂຶ້ນໄປເປັນຮ້ອຍເທົ່າພັນເທົ່າເດີ. ສາທຸ. ອ້າວ ອ້າຍແຟບໄປຮອດ ຈອດເຖິງຮອດມືຂອງນ້ອງມາຍເປັນທີ່ລຽບຮ້ອຍແລ້ວເດີບາດນີ້ ເພາະວ່າວານນີ້ນະເຂົາມາຢູ່ ກະບໍ່ກ້າອັນນັ້ນ ບໍ່ກ້າເອົາໃຫ້ພໍ່ລາວໄວ້ ເພາະວ່າຫຍັງ ເພາະວ່ານ້ອງມາຍກໍເຄີຍເລົ່າວ່າ ລາວມີເງິນລາວໄປຊື້ເຫຼົ້າເນາະ. ໂດຍ. ແບບນີ້ແຫຼະນ້ອງມາຍ ເຮົາກະລູກຍັງນ້ອຍ ຕັດສິນໃຈທາງໃດກໍຍັງບໍ່ໄດ້ເນາະ ກໍຄືເລື່ອງໄປໄທ ອ້າຍຖາມມື້ຊືນມື້ໜຶ່ງນັ້ນກະ ອ້າຍເພິ່ນກໍເຂົ້າໃຈຢູ່ ເພິ່ນວ່າ ນ້ອງເພິ່ນຕັດສິນໃຈແລ້ວ ຈັ່ງໃດກໍລໍເບິ່ງອີກຈັກ 2-3 ປີກ່ອນເນາະ. ໂດຍ. ເພື່ອລູກໃຫຍ່ເປັນແລ່ນທັນ ເວົ້າງ່າຍໆຊະ ກິນເອງໄດ້ ຄືຊິບໍ່ຫ່ວງປານໃດເນາະ. ໂດຍ. ສ້າງເປັນເຈົ້າຍ່າງມາບໍ່ເຈົ້ານະ? ໂດຍ. ສ່ວນຫຼາຍນ້ອງນິວບໍ່ຢາກຢູ່ນຳເຮົາ ຢູ່ມີແຕ່ໄຫ້ ໄຫ້ອູ້ມ. ຢາກຢູ່ນຳເຈົ້າລະບໍ່ຄຸມື້ນີ້? ໂດຍ. ເພິ່ນຕິດພໍ່ເຖົ້າບໍ່? ໂດຍ. ເຈົ້າປາຂຶ້ນໄປປາຈັກເດືອນນະ? ເດືອນປາຍ. ເດືອນປາຍ. ໂດຍ. ຢູ່ມີແຕ່ໄຫ້ອູ້ມ ຊັ້ນຢູ່ພີ້ ນອນກໍຍາກ. ກາງຄືນເດ້ ເພິ່ນນອນນຳໃຜ? ບາງຄືນກໍນອນນຳພໍ່ ບາງຄືນກໍນອນນຳເຮົາ. ອໍ ຊັ້ນພໍ່ບໍ່ໄດ້ເມົາແຫຼະ ນອນນຳພໍ່. ມື້ໃດພໍ່ບໍ່ເມົາລະນອນນຳພໍ່. ໂດຍ ເພາະວ່າຕອນລາວເມົາແຫຼະ ລາວບໍ່ໄດ້ນອນ ບໍ່ໄດ້ກາງມຸ້ງ ນອນຢູ່ຕາລ່າງອີກ. ຊັ້ນລາວບໍ່ໄດ້ເມົາແຫຼະ ລາວນອນຢູ່ເທິງກາງມຸ້ງ ເປີດພັດລົມ. ໂດຍ ໂດຍ. ອ້າວ ລົດໃຜມາຊັ້ນນະ? ໂອ້ໂຫ ສຽງດັງບຶ້ມໆຢູ່. ໂອ້ ເພິ່ນທ່ຽວນາເນາະ. ດຳນາກັບເຮັດງານຢູ່ວຽງນີ້ ນ້ອງມາຍ ໂຕໃດສະບາຍກວ່າກັນ? ເຮັດງານຢູ່ພຸ້ນ. ເຮັດງານຢູ່ພຸ້ນ. ໂດຍ ມັນບໍ່ໄດ້ຕາກແດດ. ມາພີ້ມັນໄດ້ຕາກແດດ. ໂດຍ. ສູ້ແລ້ວ ຢູ່ໃສກັນເນາະນ້ອງມາຍ. ເບິ່ງ ຂ້ອຍເບິ່ງກ່ອນ ໄດ້ຈັກນາທີແລ້ວ. ໂອ້ ພໍສົມຄວນແລ້ວໄດ໋ນີ້ເນາະ. ໂດຍ ໂດຍ ໂດຍ. ຄືວ່າໄດ້ຂ່າວວ່າໄຟເຮືອນເຈົ້າຕັດບໍ່? ບໍ່ໄດ້ຕັດ. ພໍ່ເຈົ້າຄືເວົ້າສະຫວານນີ້? ມັນໄດ້ແລ້ວ. ຮະ? ເພາະໄຟມັນຕັດ ໄຟຕັດນະ. ເພາະວ່າມື້ນັ້ນຝົນແຮງ ແລ້ວມັນຮົ່ວທົ່ວເບິດເລີຍເຮືອນເຮົາ ແລ້ວມັນຖືກນ້ຳ. ເອີ ແລ້ວເຈົ້ານຳຊ່າງມາແປງບໍ່? ບໍ່ ເຮົາເຮັດເອງ. ແປງເອງເລີຍ? ໂດຍ. ໂອ້ ຊ່າງອີ່ຫຼີ. ງັບຂຶ້ນຊື່ໆ. ເອີ ຟັງເວົ້ານີ້ ຄັນອ້າວມັນລັ່ນຊື່ໆ. ໂດຍ. ໂອ້ຍ ຈັກແລ້ວ ຈະເວົ້າໄປເລື້ອຍໆ ພໍ່ເຈົ້າກໍເນາະ. ເບຣກເກີມັນລັ່ນຊື່ວ່າໄຟຕັດ ຟ້າຜ່າເພິ່ນເວົ້າຫັ້ນ. ຄັນຝົນຕົກແຮງແຫຼະ ມັນບໍ່ມີບ່ອນນອນ. ເປັນແນວໃດຈັ່ງວ່າແນວນັ້ນ? ມັນຮົ່ວ. ຮົ່ວ? ໂອ້ ຊ່າງເປັນແທ້ນີ້ເນາະ. ເພິ່ນບໍ່ໄດ້ໃຊ້ນັອດຫຍິບບໍ່? ບໍ່ຮູ້. ເຫຼັກກະປູເນາະ. ໂດຍ. ແຕ່ວ່າກະດອກເພິ່ນແຫຼະສະໄໝ ຕ້ອງແກ້ໄຂແບບນີ້. ໃຊ້ນັອດຫຍິບສ່ວນຫຼາຍມັນບໍ່ຢາກຮົ່ວເດ້ນ້ອງໄໝ. ບ່ອນນອນກໍປຽກເບິດ. ເຂົ້າຫຍັງກໍປຽກ. ຄັນຝົນຕົກອັນໃດ ຮົ່ວຈັກບ່ອນ? ຫຼາຍ ທົ່ວເບິດເລີຍ. ແຖວນີ້ແຮງຫຼາຍ ແຖວນີ້ປຽກເບິດ. ຊ່ຳຢູ່ຮົ່ມໄມ້ເນາະ ຂອງເຮົານີ້. ໂດຍ. ປູສາດຢາງແລ້ວກໍນ້ຳຈົນອັ່ງ. ປູສາດຢາງແລ້ວນ້ຳຈົນອັ່ງ. ໂດຍ. ເອົາແລ້ວບາດ ບໍ່ເຫິງມັນກະດອກແລ້ວເຮືອນ. ອັນນີ້ແຫຼະ ລຸງແກ້ວບໍ່ຂຶ້ນມຸງເອງ ຈ້າງຊ່າງມາປົນເນາະ. ຂະໜາດລຸງແກ້ວມຸງກໍບໍ່ມີບັນຫາແຫຼະ ຈ້າງຊ່າງຫຼາຍທ່ານມາປົນ. ຊ່າງເປັນກະດອກບາດນີ້ ແລ້ວຊິເຮັດແນວໃດບາດນີ້? ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ພໍ່ເຈົ້າແກ້ໄຂບໍ່ໄດ້ບໍ່? ໃຫ້ລາວຂຶ້ນເບິ່ງ. ຍັງບໍ່ໄດ້ຖາມລາວ. ມັນຫາກຍາກກວ່າເຮືອນລີລາຢູ່ເດ້ນ້ອງໝາຍເອີຍ ຄັນແກ້ໄຂກໍໄດ້ ເພາະວ່າມັນສູງແຮງ. ໂດຍ. ບໍ່ຈັກຮອດທາງຊິຂຶ້ນເນາະ. ໂດຍ. ເຮືອນຊ່າງພຸດກຳລັງບັກໃຫຍ່ເນາະ ເພິ່ນເຂົ້າມາຢ້ຽມຢູ່ບໍ່? ເຫັນເພິ່ນຢູ່ບໍ່? ເຫັນ. ຕັ້ງຂຶ້ນໄດ້ ກໍ່ແອວເພິ່ນກະເນາະ ຫຼືຍັງບໍ່ທັນກໍ່ໃຊ່ບໍ່ແອວນະ? ຍັງ. ແມ່ນເພິ່ນຊິເຮັດຊ່ຳນັ້ນນະມານ້ອງໝາຍ? ອາດຈະຍັງບໍ່ມີງົບ. ບໍ່ເລີຍ ຕັ້ງເພິ່ນເຮັດຊ່ຳນັ້ນນະ ແອວເຮືອນເພິ່ນນະ. ໂດຍ ໂດຍ ເອົ້າ ຄັນຊັ້ນກະຂ້ອຍຊິໄດ້ຈົບຄລິບແລ້ວເດ້ນ້ອງໝາຍ ມັນເຫິງພໍສົມຄວນແລ້ວເດ້ນີ້ເນາະ. ຝົນຟ້າເຂົາເວົ້າຄືປຽກເບິດກະລຸ່ມກະລ່າງນີ້. ໂດຍ. ຊ່າງເປັນເນາະ ມັນກະຮົ່ວລາມຮອດພື້ນພີ້ແລ້ວເຮືອນ ຄັນເວົ້ານັ້ນເນາະ ລະວັງດີໆເດີ ປັກຟືນປັກໄຟ. ໂດຍ. ຄັນວ່າຝົນຮົ່ວຫະ ຕາຢ້ານແທ້ນີ້. ນ້ອງໝາຍ ສົມມຸດວ່າເຮັດເຮືອນຄົວນີ້ ແຜນເຈົ້າ ເຈົ້າຊິເຮັດໄປທາງໃດນີ້ ເຮືອນເຈົ້ານະ? ທາງນີ້. ເຮັດໄປທາງຫ້ອງນ້ຳນີ້ບໍ່? ໂດຍ. ໂອ້ ຊິມຸງອອກນີ້ນີ້ເນາະ. ໂດຍ. ມຸງກວມກັນເລີຍນະ ຫ້ອງນ້ຳເນາະ ເປັນເຮືອນຕິດ ມັນກະຊິບໍ່ຢ້ານປານໃດນີ້ເນາະ. ໂດຍ. ອໍ ໂດຍ ໂດຍ ພີ່ນ້ອງ ນີ້ລະພີ່ນ້ອງເອີຍ ການອອກແບບເຮືອນນີ້ກໍຖືວ່າຄັກຢູ່ເດ້ນີ້ ຖ້າເຮົາມຸງກວມທັງຫ້ອງນ້ຳເລີຍນີ້ ມັນຊິເປັນເຮືອນຕິດນີ້ ກໍ່ກະລ່າງອີກ ສົມມຸດວ່າ ມັນກໍຊິຢູ່ໄດ້ທັງຊັ້ນເທິງຊັ້ນລ່າງ ກໍຊິເປັນເຮືອນກວ້າງ ຊັ້ນເທິງເກັບເຄື່ອງບາດນີ້ ໃນອະນາຄົດເທື່ອນ້ອງໝາຍສ້າງຄອບສ້າງຄົວ ມີຜົວ ເວົ້າງ່າຍໆຊະເນາະ. ໂດຍ. ມັນກໍຄືຊິສຳບາຍ. ອໍ ໃສຫວ່າງເຈົ້າດັງໄຟຊະ ຄັນໜຶ້ງເຂົ້າຫະ? ຢູ່ພຸ້ນ. ໂດຍ. ໄຄກວ່າບໍ່ມີກະລ່າງ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ມາທຳພາລະກິດໃຫ້ທາງອ້າຍແຟັບເພິ່ນ ມາກໍພໍດີວ່ານ້ອງໝາຍເພິ່ນຢູ່ເຮືອນ ມື້ນີ້ກະ ພີ່ນ້ອງເອີຍ ທາງເຮົາກໍໄດ້ມອບໝາຍເງິນໃຫ້ເພິ່ນ ຮອດມືເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເຮົາກໍຊິໄດ້ຂໍໂຕຈົບຄລິບລົງແລ້ວ ມັນຮ້ອນຫຼາຍ ພີ່ນ້ອງເອີຍ. ໃຜດຳນາກະລະມັດລະວັງແດ່ເດີພີ່ນ້ອງ ເຂົ້າຮົ່ມແດ່ ຝົນຕົກຟ້າລົງກະເຂົ້າຮົ່ມຄືກັນ ຢ້ານຝົນຕົກຟ້າແຕກ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບລົງແລ້ວເດີບາດນີ້. ຈັ່ງໃດກໍຂໍໃຫ້ທຸກທ່ານ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດເນາະ ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ທຸກທ່ານສຸກກາຍສະບາຍໃຈ. ສຳລັບຄລິບນີ້ກໍໄດ້ ຂໍກ່າວຄຳວ່າສະບາຍດີ. ໂດຍ ຢູ່ດີມີແຮງເບິດສູ່ຄົນເດີພີ່ນ້ອງ.